ກັນອີກແລ້ວກັບ IT ຕີໂນນະ. ສຳລັບມື້ນີ້ຂ້າພະເຈົ້າຢາກຈະມາເວົ້າເຖິງເລື່ອງຂອງການທີ່ວ່າຕັ້ງໄຟລ໌ເນາະ ຫຼືວ່າປ້ອງກັນເອກະສານດັ່ງກ່າວ ເພື່ອບໍ່ໃຫ້ຄົນອື່ນເຂົ້າມາລຸກລ້ຳ. ໃນສ່ວນນີ້ເນາະ ຂ້າພະເຈົ້າບໍ່ຢາກໃຫ້ບຸກຄົນອື່ນເນາະ ຫຼືວ່າບຸກຄົນທົ່ວໄປເຂົ້າມາໃນການທີ່ວ່າເຂົ້າມາເຂົ້າເຖິງໄຟລ໌ຂອງເຮົາເນາະ ໃນການສາມາດເປີດໄຟລ໌ແບບນີ້ເຂົ້າໄດ້ເນາະ ໂດຍການຕັ້ງລະຫັດຜ່ານເນາະ ເພື່ອບໍ່ໃຫ້ເຂົາເຈົ້າເຂົ້າເຖິງໄດ້ເນາະ. ຂັ້ນຕອນງ່າຍໆເລີຍເນາະ ຫຼັງຈາກທີ່ເປີດໜ້າດັອກຄິວເມັນຂຶ້ນມາເນາະ ໃຫ້ໄປທີ່ໄຟລ໌ເນາະ ແລ້ວເນາະ ກໍເລືອກເອົາທີ່ຕົວນີ້ເນາະ Protect Document ເນາະ. ຫຼັງຈາກທີ່ເລືອກ Protect Document ແລ້ວເນາະ ໃຫ້ເລືອກ Encrypt with Password ຕົວນີ້ເນາະ. ຈະສັງເກດເຫັນວ່າມັນມີພາສເວີດໃຫ້ປາກົດຂຶ້ນມາແບບນີ້ເນາະ. ເຮົາກໍສາມາດຕັ້ງລະຫັດຜ່ານໄດ້ ຕົວຢ່າງວ່າຂ້ອຍຕັ້ງ 1 2 3 4 ເນາະ ແລ້ວກົດໂອເຄໄປເນາະ. ຈະສັງເກດເຫັນວ່າມັນໃຫ້ພິມເນາະ ລະຫັດຜ່ານອີກຄັ້ງໜຶ່ງເນາະ ຕົວເກົ່າຫັ້ນເດີເນາະ 1 2 3 4 ເນາະ ແລ້ວກົດໂອເຄໄປເນາະ. ຫຼັງຈາກທີ່ກົດໂອເຄໄປແລ້ວເນາະ ມັນກໍຈະບອກວ່າເອກະສານນີ້ໄດ້ຖືກປິດແລ້ວເນາະ ໄດ້ຖືກປ້ອງກັນໂດຍລະຫັດຜ່ານແລ້ວເນາະ. ຫຼັງຈາກນັ້ນເຮົາກໍສາມາດຄລິກອອກເນາະ ຄລິກອອກໄປເນາະ ໃນການເຊຟ. ຫຼັງຈາກນັ້ນເຮົາກໍສາມາດເປີດໄຟລ໌ຕົວນີ້ຂຶ້ນມາອີກເນາະ ຈະສັງເກດເຫັນວ່າເນາະ ມັນຈະມີລະຫັດໃຫ້ປ້ອນເນາະ ເຮົາກໍສາມາດປ້ອນລະຫັດເຂົ້າໄປໄດ້ເນາະ. ຫຼັງຈາກນັ້ນມັນກໍສາມາດທີ່ວ່າເປີດໄຟລ໌ເອກະສານດັ່ງກ່າວໄດ້ເນາະ. ຕົວນີ້ເປັນທິບໜຶ່ງທີ່ວ່າສຳລັບຄົນໃດເນາະ ຫຼືວ່າບຸກຄົນໃດຕ້ອງການທີ່ວ່າປ້ອງກັນເອກະສານດັ່ງກ່າວເນາະ ເພື່ອບໍ່ໃຫ້ຄົນອື່ນເຂົ້າມາລ່ວງລ້ຳເນາະ ໄຟລ໌ສ່ວນຕົວຂອງເຮົາເນາະ ກະລອງປະຕິບັດກັນເບິ່ງເນາະ. ໂອເຄ ຂໍຂອບໃຈສຳລັບການຕິດຕາມຮັບຊົມວິດີໂອນີ້ຈົນຈົບເນາະ. ຢ່າລືມກົດໄລກົດແຊເນາະ ເພື່ອໃຫ້ຄົນອື່ນໄດ້ຮັບສາລະນາຮູ້ດີໆນີ້ເນາະ ຈາກຂ້ອຍເອງ ຕີໂນ.